ແຂວງຫົວພັນໄດ້ຈັດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວແຂວງຫົວພັນຄັ້ງທີ 2 ຂຶ້ນຢູ່ທີ່ໂຮງຮຽນ ມສ ພັນລາ ແລະ ຕັ້ງຄ້າຍຢູ່ທີ່ສະໜາມກິລາແຂວງຫົວພັນ ໃນຫົວຂໍ້ທີ່ວ່າ ເຍົາວະຊົນຍຸກໃໝ່ຮ່ວມໃຈພັດທະນາ ຕ້ານການຄ້າມະນຸດ, ຕ້ານສິ່ງເສບຕິດ, ເປັນມິດສິ່ງແວດລ້ອມ, ພ້ອມກັນອະນຸລັກວັດທະນະທຳ, ເຊິ່ງເລີ່ມແຕ່ວັນທີ 24 ເຖິງ 26 ກຸມພາ 2026 ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຄອນປະພັນ ເລື່ອງສີຈັນທອງ ຮອງເລຂາພັກແຂວງຫົວພັນ, ຜູ້ປະຈຳການ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ສະຫາຍ ນາງ ວິໄລວັນ ວົງພັກດີ ຄະນະບໍລິຫານງານສູນກາງຊາວໜຸ່ມ, ຮັກສາການກົມເຍົາວະຊົນສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ຄຳພວງ ອຳຄາທອງຄຳ ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງຫົວພັນ ພ້ອມດ້ວຍຄະນະບໍລິຫານງານ, ມີບັນດາສະຫາຍເລຂາ, ຮອງເລຂາຊາວໜຸ່ມເມືອງ, ເລຂາ, ຮອງເລຂາຮາກຖານ, ໜ່ວຍຊາວໜຸ່ມອ້ອມຂ້າງແຂວງ, ຕະຫຼອດຮອດຄະນະຮັບຜິດຊອບວຽກງານເຍົາວະຊົນອະນຸຊົນ ທີ່ມາຈາກ 10 ເມືອງ ແລະ ໂຮງຮຽນອ້ອມຂ້າງແຂວງເຂົ້າຮ່ວມຢ່າງຟົດຟື້ນ. ງານພົບປະຕັ້ງຄ້າຍເຍົາວະຊົນທົ່ວແຂວງຫົວພັນໃນຄັ້ງນີ້ ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ກໍຄືຄະນະຊາວໜຸ່ມແຕ່ລະຂັ້ນ ຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນຊາວໜຸ່ມແຂວງຫົວພັນ ຢ່າງເປັນຂະບວນການຟົດຟື້ນ. ເວົ້າລວມ, ເວົ້າສະເພາະແມ່ນພະນັກງານ, ສະມາຊິກພັກ, ຊາວໜຸ່ມ, ໄວໜຸ່ມ, ເຍົາວະຊົນທົ່ວແຂວງຫົວພັນ. ງານພົບປະຕັ້ງຄ້າຍເຍົາວະຊົນທັນວາ ປຽບດັ່ງບຸນປາງໃຫຍ່ ແລະ ທັງເປັນການເສີມຂະຫຍາຍຍົກສູງບົດບາດການນຳ ແລະ ການເຄື່ອນໄຫວການຈັດຕັ້ງຊາວໜຸ່ມເຍົາວະຊົນທັນວາ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງທາງດ້ານເນື້ອໃນ, ວິທີການ, ຮູບການສຶກສາອົບຮົມຊາວໜຸ່ມເຍົາວະຊົນ. ໃນງານດັ່ງກ່າວໄດ້ເອົາຕົວແທນຫຼານນ້ອຍເຍົາວະຊົນທັນວາ ໃນຂອບເຂດທົ່ວແຂວງຫົວພັນ ແລະ ກວານກຳລັງມວນຊົນຕ່າງໆເຂົ້າຮ່ວມ, ປະກອບມີຫຼາຍກິດຈະກຳ. ຈຸດປະສົງໃນການຈັດງານຄັ້ງນີ້ກໍເພື່ອເຮັດໃຫ້ເຍົາວະຊົນໄດ້ມີວິວັດທະນາການໃນການພັດທະນາຕົນເອງໃຫ້ກາຍເປັນຄົນດີຄົນເກັ່ງໃນປັດຈຸບັນ ແລະ ອະນາຄົດຂອງປະເທດຊາດ ແລະ ພ້ອມກັນເອົາໃຈໃສ່ປະຕິບັດຕາມຄຳສອນຂອງທ່ານຜູ້ນຳເກົ້າປະການ ຄື ຫົກຮັກ ສາມຊັງ ແລະ ຂໍ້ແຂ່ງຂັນສາມດີ ສີ່ຮູ້ ແລະ ປະຕິບັດຕາມຄຳຂວັນທີ່ວ່າ ເພື່ອພາລະກິດຂອງຊາດ ເຍົາວະຊົນກຽມພ້ອມ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນີ້ຍັງໄດ້ມີການເຄື່ອນໄຫວກິດຈະກຳຕ່າງໆຮ່ວມກັນຈາກສະມາຊິກເຍົາວະຊົນທີ່ມາຈາກຫຼາຍເມືອງ, ຫຼາຍໂຮງຮຽນ ເພື່ອຖອດຖອນບົດຮຽນເຊິ່ງກັນແລະກັນ, ທັງເຮັດທັງຮຽນໄປພ້ອມໆກັນ. ໃນງານດັ່ງກ່າວມີຫຼາຍກິດຈະກຳ ເປັນຕົ້ນແມ່ນ ແຂ່ງຂັນການຕັ້ງຄ້າຍດີເດັ່ນ, ແຂ່ງຂັນຕີກອງດຸລິຍາງພ້ອມແປຕົວອັກສອນ, ແຂ່ງຂັນກິລາປັ່ນຈິງຫຼີດ, ແຂ່ງຂັນພິທີກອນຄູ່, ແຂ່ງຂັນສະແດງສິລະປະວັນນະຄະດີ ແລະ ອື່ນໆ, ລວມທັງໝົດ 48 ລາງວັນ, ເຊິ່ງລາງວັນທີ 1 ຈະໄດ້ຮັບເງິນສົດ 800,000 ກີບ, ລາງວັນທີ 2 ໄດ້ຮັບເງິນສົດ 600,000 ກີບ, ລາງວັນທີ 3 ໄດ້ຮັບເງິນສົດ 400,000 ກີບ ແລະ ລາງວັນຊົມເຊີຍໄດ້ຮັບເງິນສົດ 300,000 ກີບ. ການຈັດກິດຈະກຳຕັ້ງຄ້າຍເຍົາວະຊົນທັນວາຄັ້ງນີ້ ລ້ວນແລ້ວແຕ່ສ່ອງແສງໃຫ້ເຫັນເຍົາວະຊົນຍຸກໃໝ່ໄດ້ພ້ອມກັນຮ່ວມໃຈກັນພັດທະນາ, ຕ້ານການຄ້າມະນຸດ, ຕ້ານສິ່ງເສບຕິດ, ເປັນມິດກັບສິ່ງແວດລ້ອມ ແລະ ພ້ອມກັນອະນຸລັກວັດທະນະທຳໃຫ້ຍືນຍົງຕະຫຼອດກາລະນານ, ເຊິ່ງເຕັມໄປດ້ວຍບັນຍາກາດຟົດຟື້ນມ່ວນຊື່ນ.